ສະບາຍດີທຸກຄົນ, ມື້ນີ້ເຮົາຊິມາພາມາເລືອກເບິ່ງໄມ້ ເບິ່ງເຟີນີເຈີເນາະ, ເບິ່ງບານປະຕູປ່ອງຢ້ຽມເປັນຂັ້ນຕອນທີ່ສຳຄັນເນາະ. ເຮົາກໍເລີຍໄດ້ລົງມາເບິ່ງແບບຕົວຈິງ ມາສຳຜັດແບບຕົວຈິງ ມາເລືອກດ້ວຍຕົວເອງເລີຍເນາະ. ເພາະວ່າສາມີເປັນຄົນຢູ່ເບື້ອງຫຼັງເນາະ, ສາມີບໍ່ທັນໄດ້ມາ ກໍເລີຍໄດ້ມາເລືອກກ່ອນ ເພາະວ່າເຮົາຕ້ອງລັອກໄມ້ໄວ້ກ່ອນເນາະ. ເພາະວ່າເຮົາຕ້ອງຊື້ໄມ້ ແລ້ວຕ້ອງອົບໄມ້ນະ ໃຫ້ມັນແຫ້ງຫັ້ນນະ, ເຮົາກໍເລີຍຕ້ອງໄດ້ມາເບິ່ງກ່ອນ. ຫຼັງຈາກສາມີມາແລ້ວກໍຈັ່ງມາເລືອກແບບອີກນຳກັນອີກເທື່ອໜຶ່ງເນາະ. ອັນນີ້ກໍເປັນແຊມເປິ້ນຄ່າວໆໄປເນາະທຸກຄົນເນາະ. ອັນນີ້ເຮົາລົງມາເບິ່ງຮອດບ່ອນເຮັດວົງກົບບານປະຕູເລີຍເນາະ. ມາເບິ່ງໄມ້ ໄມ້ຂອງເຂົາເຈົ້າຈະເປັນໄມ້ແຫ້ງເນາະ, ໄມ້ທີ່ວ່າມີໄມ້ແຫ້ງ ແລ້ວກະໄມ້ທີ່ເຂົາເຈົ້າຊື້ມາ ເຂົາເຈົ້າຊອຍມາແລ້ວ ແຕ່ຍັງບໍ່ທັນໄດ້ອົບເນາະ. ອັນນີ້ໄມ້ແຫ້ງມັນຈະເປັນໄມ້ເຮືອນເກົ່າເນາະທຸກຄົນເນາະ. ອັນນີ້ຈະເປັນ ເຮົາເລືອກເປັນໄມ້ແຕ້ຂ່າ ເພາະວ່າລາຄາມັນຈະບໍ່ຄືກັນເນາະ ລະຫວ່າງໄມ້ແຕ້ຂ່າ ໄມ້ແດງ ແລ້ວກະໄມ້ສັກເນາະ ໄມ້ມັນປາ ໄມ້ອີ່ຫຍັງປະມານນີ້ນະ ລາຄາມັນຊິແຕກຕ່າງ. ແຕ່ວ່າອັນນີ້ໄດ້ຕົກລົງກັບລາວແຕ່ປີກາຍນີ້ເນາະ ໃນລາຄາເທົ່ານີ້ເນາະ, ແຕ່ວ່າລາວກໍບໍ່ໄດ້ຂຶ້ນລາຄາໃຫ້ ລາວກໍຍັງໃຈດີຫຼຸດໃຫ້. ແຕ່ວ່າບ່ອນອື່ນບໍ່ໄດ້ເນາະທຸກຄົນ ເພາະວ່າຖ້າເປັນໄມ້ແຕ້ຂ່າຈະເປັນລາຄາທີ່ມັນສູງແຮງ. ແຕ່ວ່າອັນນີ້ລາວເປັນໄມ້ທີ່ລາວຊື້ໄວ້ຕັ້ງແຕ່ດົນໆ ແລ້ວມັນແຫ້ງຫັ້ນນະ ແລ້ວມັນກໍໄດ້ລາຄານີ້ ເພາະວ່າເຂົາເຈົ້າເປັນແບບບ່ອນຊອຍໄມ້ທີ່ວ່າມີທັງແບບໄມ້ນ້ອຍໄມ້ໃຫຍ່ຫັ້ນນະ ມັນກໍເລີຍແບບວ່າລາຄາມັນກໍເລີຍບໍ່ສູງຫຼາຍເນາະ. ອັນນີ້ເຮົາມາເບິ່ງ ອັນນີ້ມີແຕ່ໄມ້ແຕ້ໝົດເລີຍເນາະ. ອັນນີ້ໄດ້ລົງໄປເບິ່ງຮອດພື້ນທີ່ມັນເລີຍເນາະທຸກຄົນເນາະ, ໄດ້ລົງໄປເບິ່ງເອງ. ອັນນີ້ຈະເປັນບານປະຕູປ່ອງຢ້ຽມ ເປັນແຊມເປິ້ນມັນ. ອັນນີ້ຈະເປັນໄມ້ແຕ້ຂ່າເນາະ ງາມໆທຸກຄົນ. ແຕ່ວ່າເຮືອນລາວຈະແບບຄ່ອນຂ້າງຈະໃຊ້ໄມ້ຄ່ອນຂ້າງຈະໜາແບບ 4 ເຊັນເລີຍ. ອັນນີ້ເປັນເຟີນີເຈີແບບຕັ້ງໂຊເນາະ ງາມໆທຸກຄົນ. ອັນນີ້ເປັນໄມ້ແຕ້. ອັນນີ້ເຮົາກໍຈະມາເບິ່ງແບບບານປະຕູປ່ອງຢ້ຽມ ແລ້ວກໍຈະມາເບິ່ງແບບວ່າວົງກົບຫັ້ນນະ ເຂົາເຈົ້າໃຊ້ຂະໜາດໃດ. ອັນນີ້ກໍເລີຍໄດ້ລົງມາເບິ່ງຕົວຈິງເນາະ ເພາະວ່າງານໄມ້ນີ້ຈະເປັນງານລະອຽດເນາະທຸກຄົນເນາະ, ຈະຕ້ອງໄດ້ເອົາໃຈໃສ່. ມັນກໍເລີຍແບບວ່າຕ້ອງໄດ້ມາເຮັດເນາະ ໄດ້ສຶກສາເລື່ອງໄມ້ເລີຍ. ຕົວເອງບໍ່ມີຄວາມຮູ້ດ້ານໄມ້ເລີຍເນາະທຸກຄົນເນາະ. ແຕ່ກໍຕ້ອງໄດ້ເບິ່ງ ໄດ້ຮຽນຮູ້ ໄດ້ສຶກສາເນາະ. ອັນນີ້ສຶກສາທາງຢູທູບ ແລ້ວກໍໄປເບິ່ງຕົວຈິງເນາະ, ກໍຮູ້ເນາະວ່າອັນໃດຄືໄມ້ແດງ ອັນໃດຄືໄມ້ດູດ. ປົກກະຕິກໍບໍ່ຮູ້ ບໍ່ມີຄວາມຮູ້ດ້ານນີ້ເນາະ, ເພາະວ່າຄັນຊິລໍຖ້າສາມີຫັ້ນນະ ເວລາມັນບໍ່ພໍເນາະທຸກຄົນເນາະ. ເພາະວ່າມັນຕ້ອງໄດ້ໃຊ້ ຖ້າເຮົາໃຊ້ໄມ້ທີ່ວ່າມັນບໍ່ທັນໄດ້ອົບນະ ມັນໃຊ້ເວລາຢູ່ 3 ອາທິດເນາະ. ສາມີມາ ແຕ່ວ່າມັນກະຊິເຮັດບໍ່ທັນ ເພາະວ່າມັນທັງໂບກທັງອີ່ຫຍັງ ມັນຕ້ອງມາພ້ອມກັນເນາະທຸກຄົນ. ອັນນີ້ງານເປັນຕາຕ້ອງເປັນງານລະອຽດ. ອັນນີ້ເຂົາເຈົ້າມາແທກ ແຕ່ວ່າແບບທີ່ເຮົາອອກແບບອອກມາ ເຮົາຊິໄປເອົາແຕກຕ່າງຈາກນັ້ນກໍບໍ່ໄດ້ ເພາະວ່າເຮົາໄດ້ສ້າງແລ້ວເນາະທຸກຄົນເນາະ, ມັນຕ້ອງໄປຕາມແຜນ. ແຕ່ວ່າມັນຈະແຕກຕ່າງໜ້ອຍໜຶ່ງ ຈະສາມາດເຮັດແຕກຕ່າງໄດ້ໜ້ອຍໜຶ່ງ ແຕ່ວ່າຕາມທີ່ຊ່າງແທກນີ້ ບານປະຕູ ຝາມັນຈະບໍ່ແຂງແຮງປານໃດ, ມັນຈະບໍ່ແມ່ນຝາຊາວເນາະ ເພາະວ່າວົງກົບບານປະຕູໄມ້ນີ້ມັນມີນ້ຳໜັກຫຼາຍເນາະ, ມັນໜັກ. ສຳຄັນເນາະ ເຮົາຕ້ອງວາງແຜນແຕ່ທຳອິດເລີຍວ່າເຮືອນເຮົາຊິເຮັດດ້ວຍໄມ້ທັງໝົດບໍ່. ອັນນີ້ບາງຄັ້ງມັນກໍຊິມີການປ່ຽນແປງເນາະທຸກຄົນເນາະ. ມັນກໍຊິເປັນງານລະອຽດໜ້ອຍໜຶ່ງເນາະ, ແລ້ວມາຕິດຕາມຕອນຕໍ່ໄປທຸກຄົນ. ເຮົາຊິມາອັບເດດຕອນຕໍ່ໄປ ຫຼັງຈາກທີ່ເຂົາເຈົ້າມາໃສ່ວົງກົບບານປະຕູເນາະ. ບາຍບາຍ, ພົບກັນໃໝ່ໃນຄລິບໜ້າ.